ບາຍດີພີ່ນ້ອງ ສະບາຍດີ ສະຫວັດດີຄັບ ທັກທາຍ FC ທຸກຄົນເນາະ. ຂໍຕ້ອນຮັບ FC ທຸກຄົນເຂົ້າສູ່ຊ່ອງເພງບ້ານນາຄືເກົ່າພີ່ນ້ອງ. ອັນນີ້ເປັນສີລົມວີວີພີ່ນ້ອງ ມານາຄືເກົ່າ ນາແຊງເຮົານີ້ແຫຼະພີ່ນ້ອງເອີຍ. ອັນນີ້ເປັນວັນອາທິດທີ 30 ມີນາຄົມພີ່ນ້ອງ. ລົມວີວີໃດນີ້ ສາຍການບິນເຮົາບໍ່ຄວນພາດພີ່ນ້ອງເອີຍ ມື້ນີ້ເອີ. ໄດ້ໝໍສີຟ້າມາມື້ນີ້ ຫາງນີ້ໂຄດຍາວເລີຍພີ່ນ້ອງເອີຍ ຜູ້ ບັກຍາວເລີຍຜູ້ຫາງນີ້. ຫາງກະຕິດແລ້ວມື້ຄືນນີ້ ລົມຄັກຢູ່ເດ້ພີ່ນ້ອງມື້ນີ້ 11 ໂມງນະຕອນນີ້. ເຂົ້າກະຖອກຫຼາຍເລີຍໄດ໋ ຂາມັນຕົກມື້ນີ້ ຖອກຍັງບໍ່ເບິດພີ່ນ້ອງ. ອັນນີ້ຊິພາພີ່ນ້ອງມາຈັດໂຕນີ້ແຫຼະພີ່ນ້ອງເອີຍ ຜ້າປູບ່ອນ ຜ້າປູບ່ອນນອນ ເຮົາຕິດໂຕສີຟ້ານະ ຂອງເອື້ອຍເພິ່ນຖິ້ມເລີຍນະ. ຈັກມັນຊິໄດ້ຫຼືບໍ່ເດ້ ວ່າມັນຊິຢູ່ລົມຫຼືບໍ່ບໍ່ຈັກ. ເຮົາເອົາມາລອງລະເບິ່ງ ເຮົາເຫັນສີມັນງາມນະ ຫາງມັນກະຜ້າປູບ່ອນອີກເນາະ ສີຟ້າພີ່ນ້ອງ. ທະນູ ອັນນີ້ກະເປັນທະນູໃບຂວດສະຕິງເຮົາຄືເກົ່າຫັ້ນແຫຼະພີ່ນ້ອງ. ເດ້ ທາຂີ້ສູດເລັກນ້ອຍມານີ້ ຊິບິນລົມຝົນນີ້ ມັນຈະຄືລົມຝົນນີ້ແຫຼະ ເຮົາວ່າລົມຝົນແຫຼະອັນນີ້ນີ້. ຕັ້ງຄັກໆກ່ອນ ຕຽມຕົວເດ້ພີ່ນ້ອງ ບັດນີ້ນະ ຈັກວ່າຊິເຈີດໄປທາງຂ້າງ ຫຼືວ່າຊິເຈີດໄປທາງນີ້ກໍບໍ່ຈັກເນາະ. ໃສ່ຫາງເອົາພີ່ນ້ອງເອີຍ ມັນຈະຂຶ້ນງ່າຍ. ຖ້າຟັງເບິ່ງລົມປົກກະຕິພຸ້ນແຫຼະ ເຮົາຈຶ່ງຖອດຫາງມັນເນາະ. ເພາະວ່າລົມໃນນີ້ນະ ຢ້ານມັນເປັນຄືວ່າວອັນນັ້ນອີກ ເພາະຈຸລາເຮົາຢູ່ ມັນມາເປັນລູກ ເປັນລູກ ເປັນລູກ. ເອົ້າ ລຸຍເລີຍພີ່ນ້ອງ ຜ້າປູບ່ອນເອື້ອຍ ໄດ້ຫຼາຍປີແລ້ວ ສີມັນງາມດີ ເຮົາເຫັນເລີຍ ເຮົາອົດບໍ່ໄຫວ ເຮົາກໍເລີຍເອົາມາເຮັດວ່າວຊະ. ຈັກຊິຢູ່ລົມຫຼືບໍ່ກໍບໍ່ຈັກພີ່ນ້ອງເອີຍ. ໄປ ບໍ່ເປັນການຊັກຊ້າເສຍເວລາ ລຸຍ. ຮຽບຮ້ອຍພີ່ນ້ອງ ຂຶ້ນແລ້ວ ແຕ່ວ່າລົມບໍ່ດີພີ່ນ້ອງເອີຍ ຮະ. ມັນຢາກໄປຂ້າງຊ້າຍມື ສົງໄສຊິເອົາລົງມາປັບຢູ່ພີ່ນ້ອງເອີຍ. ໂອ້ ຢູ່ລົມຢູ່ຜ້າໂຕນີ້ກະ ມັນຈະຄືຜ້າລົມນີ້ແຫຼະ ເຮົາກໍບໍ່ຮູ້ປານໃດ. ມັນຢູ່ໃນເສື່ອຜ້າປູນອນຂອງເອື້ອຍກັບພີ່ອ້າຍນະ ເພິ່ນບໍ່ໃຊ້ ແລ້ວກໍເຮົາກໍເອົາມາຊັກເອົາ. ດຽວລົງໃໝ່ກ່ອນພີ່ນ້ອງ ແປງໃໝ່ກ່ອນ ມັນຈະອຽງໄປທາງຊ້າຍ ລົມກໍບໍ່ດີ. ຜູກໃສ່ຜ້າກະຕູ້ຄືເກົ່າພີ່ນ້ອງ. ໂອ້ ດຶງແຮງຢູ່ເດ້. ໂຕນີ້ຢາກເປັນຊົງຄ້າຍໆປີກແຫຼມນີ້ ກໍວ່າບໍ່ແມ່ນ ມັນຢາກສວຍໆນະ. ເຫັນບໍ່ ມັນຍັງອຽງໄປຂ້າງນີ້. ດຽວເອົາລົງກ່ອນພີ່ນ້ອງ ລົມບໍ່ໄດ້ເລື່ອງນະ. ຄັນວ່າເປັນຖົງຢາງນີ້ ມັນຊິເກັບລົມໄດ້ກວ່າຢູ່ນີ້ ກວ່ານີ້ເດ້. ມັນເປັນຈັກຜ້າຫຍັງ ຜ້າລົມ ລົມສຳເລັດ. ດຽວລົງກ່ອນພີ່ນ້ອງ. ຫາງມັນຍາວເຕີບ ໃສ່ແລ້ວຫົວສັກແລ້ວ. ຮົາເຮັດມາລຸ່ມມາລວຍເດ້ໂຕນີ້ ເຮົາຕິດນີ້ ເພາະເຮົາຢ້ານມັນບໍ່ຂຶ້ນເດ້ ຢ້ານຜ້ານີ້ມັນບໍ່ຢູ່ລົມ. ແຫກຊ້າຍແຫກຂວາ ພຸ້ນຫາງມັນ ຍາວເປັນຍາວພີ່ນ້ອງເອີຍ. ຢ້ຽມ ຈວດ. ເດ້ ສີຜ້າງາມດີພີ່ນ້ອງ. ໂຕອັນລູກມັນນະ ເຄິ່ງຂອງອັນນີ້ ເຄິ່ງຂອງອັນປີກແມ່ມັນ ວາວອັນນີ້ 130 ເຊັນພີ່ນ້ອງ. ເດ້ ເຮົາຕິດມາລຸ່ມມາລວຍ ເພາະຢ້ານມັນບໍ່ຢູ່ລົມເດ້ຜ້າອັນນີ້ ເຮົາກໍເລີຍຕິດແນວນີ້ແຫຼະ. ພຸ້ນ ດຽວແປງເຂົາກ່ອນພີ່ນ້ອງ. ແປງເຂົາແລ້ວເຮົາກໍຊິປ່ອຍສັດເອົາ. ຂຶ້ນເປັນທີ່ຮຽບຮ້ອຍພີ່ນ້ອງ ຫ້າເທື່ອປັບ ບໍ່ໄດ້ເລື່ອງພີ່ນ້ອງເອີຍ. ເອົາໄມ້ອ່ອນໂພດນີ້ມາເຮັດວາວນີ້ບໍ່ໄດ້ ເຮັດປີກມັນນີ້. ໄມ້ອ່ອນໆ ໜຶ່ງເຮົາເອົາມາເຮັດນະ ໄມ້ທີ່ວ່າອັນບັກລົງມາເຮັດແລ້ວຫົວແລ້ວມັນຕາຍນະ ສະປຣິງມັນບໍ່ດີພີ່ນ້ອງ. ກໍຂຶ້ນງາມຢູ່ ປັບຫ້າເທື່ອຈຶ່ງຂຶ້ນທ່ຽງແດ່ໜ້ອຍໜຶ່ງ ແຕ່ວ່າລົມນີ້ບໍ່ໄດ້ເລື່ອງເລີຍອັນນີ້. ເຊືອກມັນບໍ່ຈູບພໍໄດ້ຊ້ຳ ປ່ອຍບໍ່ໄດ້ໄກເດ້. ຊິເຂົ້າ 12 ໂມງແລ້ວຕອນນີ້ ມັນເປັນລົມຝົນນະ ງອກແງກ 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 ເບົາຫົວແຮງເດ້ເຮົາເຮັດນະ. ອໍ ໄດ້ເລື່ອງຢູ່ຜາໂຕນີ້ ນີ້ ບັດຫຼິ້ນຫາງກໍຫຼິ້ນຢູ່. ໂອ້ ລົມມັນມີແຕ່ລົມລ່າງນະ ມັນບໍ່ມີອັນລົມບົນເລີຍ. ຮະ ສາຍງອກແງກງອກແງກຢູ່. ໃຄແຕ່ໄປທາງນີ້ ຖ້າໄປທາງນີ້ນີ້ແຫຼະ ປາຍໄມ້ພີ້ເລີຍພີ້ ຕຽມຖ້າປີນອີກເລີຍ. ມື້ນີ້ນະ ມັນສົ່ງງານເຮົາຄືເກົ່າອີກ ຊິຕົກເລີຍເດ້ນີ້. ທາງໜ້າມັນ ດ້ານໜ້າມັນພີ່ນ້ອງ ພື້ນທ້ອງມັນພີ່ນ້ອງ. ອັນນີ້ທະນູນະ ເຮົາຂູດອອກອີກໄດ້ ມັນຈຶ່ງດັງບໍ່ໄວນີ້ ຂູດຄັນມັນອອກອີກ. ອໍ ຫຼິ້ນລົມຄັກເລີຍຫາງມັນນີ້ ຖ້າລົມມາສະໝ່ຳສະເໝີນີ້ຄັກພີ່ນ້ອງ. ຫາງຍາວເປັນຍາວນະ ໃສ່ມັນນີ້ນະ. ນູຮອດບໍ່ດັງ ແກ່ງແລັກໆ ແລັກໆ ຢູ່. ອ່ະ ດຽວຖ້າຟັງເບິ່ງຕອນ 2-3 ໂມງພີ່ນ້ອງ ມັນຊິເປັນຈັ່ງໃດລົມນີ້ ມັນເປັນລົມຝົນນະ. ບໍ່ດັງປານໃດກໍໄດ້ແຍະ ດົນໆ ດັງເທື່ອໜຶ່ງກໍເອົານະ ໄດ້ແຍງບ່າວຂຶ້ນມີແຮງພີ່ນ້ອງ. ເດ້ ມື້ນີ້ເຮົາເອົາໄຜ່ຫຍ້ານີ້ແຫຼະມາ ໄຜ່ຫຍ້າທີ່ເຮົາໄປກ່ຽວນະ ເອົາມາມຸງຕູບພີ່ນ້ອງມື້ນີ້. ເດ້ ເດ້ ມຸງຕູບຕົວນັ້ນແຫຼະເດ້. ດຽວໄປມຸງຕູບກ່ອນພີ່ນ້ອງ ກວ່າຝົນຊິຕົກຮຳແຫຼະ ຈັກໜ້ອຍຊິບໍ່ມີບ່ອນຊົນ. ມັນທົນເວີຍພີ່ນ້ອງ ຜ້າປູນອນອັນນີ້ເວີຍ ມັນຊູຊີຂະໜາດພີ່ນ້ອງເອີຍ. ລົມຄ່ອຍໆ ຫຍັງເດ້ຫະ ກັບເວລາເຮົາຈີກຫາງນະ ເປັນຫາງນ້ອຍໆ ໃຫ້ມັນເບົາໆ ນີ້ ໂອ້ ຄັກພີ່ນ້ອງ. ຊິຕົກກໍບໍ່ຕົກຈັກເທື່ອເດ້ ພໍໄດ້ຟັງຢູ່ເດ້. ຕູບເຮົາກໍມຸງແລ້ວແຫຼະຫັ້ນເດ້ ຫຍ້າຄາກັບຫຍ້າແພກ. ມັນແກ່ງຢູ່ຈັ່ງຊີ້ແຫຼະພີ່ນ້ອງເອີຍ. ນີ້ ລົມຍາມນີ້ລົມບໍ່ໄດ້ເລື່ອງພີ່ນ້ອງ ມັນເປັນລົມຝົນນະ ກາງຄືນກໍບໍ່ໄດ້ເລື່ອງ. ນີ້ຕິ ເບິດລົມແລ້ວບັດນີ້. ຂໍ້ເສຍຂອງໄມ້ອັນບໍ່ແກ່ ໄມ້ອ່ອນນີ້ ເຮົາເອົາມາເຮັດນີ້ ປີກວາວນີ້ ສະປຣິງມັນບໍ່ດີພີ່ນ້ອງເອີຍ. ຕົວນີ້ແຫຼະຂໍ້ເສຍຂອງມັນນະ ແລ້ວມັນກໍຈະອ່ອນຂ້າງໃດຂ້າງໜຶ່ງນະ ມັນບໍ່ຄືໄມ້ແກ່. ນີ້ແຫຼະຂໍ້ເສຍຂອງມັນ. ໄມ້ຕາຍໝາດເຮົາເອົາມາເຫຼົານະ ມັນເບົາ ທັງຂໍ້ດີມັນນະ ມັນເບົາ ເບົາແຮງກວ່າໄມ້ແກ່ອີກ. ແຕ່ວ່າປີກມັນນີ້ບໍ່ໄດ້ເລື່ອງພີ່ນ້ອງເອີຍ. ລົມມັນບໍ່ໄດ້ເລື່ອງ. ເອົ້າ ດຽວຄລິບນີ້ກໍເອົາໄວ້ສ່ຳນີ້ພີ່ນ້ອງ ດຽວໂອກາດໜ້າເຮົາພໍ້ກັນໃໝ່ພີ່ນ້ອງ. ຜ້າປູນອນ ຜ້ານີ້ ໂອ້ ໄດ້ເລື່ອງເວີຍ. ເບົາດີພີ່ນ້ອງ. ຍັງອີກຢູ່ໜ້ອຍໜຶ່ງ ໂຕເຮົາເຮັດຍັງບໍ່ເບິດເລີຍ. ໄວ້ປີໜ້າມາພໍ້ກັນໃໝ່ອີກພີ່ນ້ອງ. ເຮັດຈັກແມັດ 40 ນີ້ບັດນີ້. ຂອບໃຈພີ່ນ້ອງທີ່ເຂົ້າມາຕິດຕາມພີ່ນ້ອງ. ແກງຢູ່ຊັ້ນແຫຼະ ໄດ້ຟັງຢູ່ໜ້ອຍໜຶ່ງ.